ໂດຍ ສະບາຍດີ ສະບາຍດີ FC ແດ່. ສະບາຍດີ. ໂດຍ ມື້ນີ້ກໍນຳພາ FC ເນາະ ມາຫາສາວໂສດໜ້າໃໝ່ທຸກຄົນເດ້ ເຊິ່ງວ່າສາວໂສດຄົນນີ້ກໍບໍ່ເຄີຍເຫັນເນາະ ເປີດໃຈຄັ້ງແລກບໍ່? ໂດຍ ແມ່ນແຫຼະ ເປີດໃຈຄັ້ງແລກ. ຍັງບໍ່ເຄີຍເຫັນນຳຊ່ອງໃດເລີຍເນາະ. ແມ່ນ. ເມື່ອກ່ອນໄປຢູ່ໃສມາ ຄືບໍ່ເຄີຍເຫັນບໍ່? ໄປຢູ່ໄທ ໄປເຮັດວຽກຢູ່ໄທ ມາຕໍ່ບັດ ແລ້ວກໍເລີຍມາເປີດໃຈເລີຍ. ໂອ້ ໄປທຳງານຢູ່ຝັ່ງໄທ. ໂດຍ. ກ່ອນອື່ນຂໍອະນຸຍາດຖາມຂໍ້ມູນກ່ອນເນາະ ຊື່ແນວໃດ? ໂດຍ ຊື່ສີທາ. ຊື່ຫຼິ້ນບໍ່ນີ້? ຊື່ແທ້. ຊື່ຫຼິ້ນຊື່ວ່າແນວໃດ? ຊື່ຫຼິ້ນຊື່ນຸດ. ສາວນຸດ ອາຍຸໄດ້ຈັກປີ? 25 ປີ. ເປັນຜູ້ສາວໂສດບໍ່ ຫຼືວ່າແມ່ຮ້າງແມ່ໝ້າຍ? ແມ່ຮ້າງ ລູກຕິດສອງຄົນ. ມີຮອດສອງແລ້ວບໍ່? ໂດຍ. ໂດຍ ເບິ່ງຄືຍັງແບບວ່າຄືຜູ້ສາວເນາະ ຄັນວ່າເຮົາບໍ່ໄດ້ສຳພາດເພິ່ນນີ້ ຄືຈະບໍ່ຮູ້ເລີຍວ່າເພິ່ນມີລູກແລ້ວ. ເປັນແນວໃດ ແບບວ່າຕ່າງຄົນຕ່າງໄປບໍ່ ຫຼືແນວໃດ? ໂດຍ ຕ່າງຄົນຕ່າງໄປ. ໄປກັນດ້ວຍດີບໍ່? ແມ່ນ ໄປກັນໂດຍດີ. ຄືຕອນນີ້ນີ້ກະຍັງຕິດຕໍ່ກັນບໍ່ ຫຼືວ່າເຊົາແລ້ວ? ບໍ່ໄດ້ຕິດຕໍ່ກັນແລ້ວ. ລູກຢູ່ນຳໃຜ? ລູກຢູ່ນຳແມ່. ໝາຍເຖິງວ່າເຈົ້າເອົາມາລ້ຽງເອງບໍ່? ໂດຍ. ແຕ່ວ່າຝາກໄວ້ນຳແມ່? ໂດຍ. ເພິ່ນບໍ່ຢາກເອົາລູກໄປລ້ຽງບໍ່ ຫຼືແນວໃດ? ບໍ່ ເພິ່ນບໍ່ໄດ້ຢາກເອົາໄປ. ເພິ່ນໃຫ້ລ້ຽງ. ໂດຍ ໂດຍ ກໍຄືເປັນສາວໂສດທີ່ວ່າເປີດໃຈຄັ້ງແລກເລີຍເນາະ ເປັນຈັ່ງໃດຄວາມຮູ້ສຶກ? ອາຍ ຮູ້ສຶກອາຍ ບໍ່ເຄີຍເປີດໃຈຈັກເທື່ອ. ໂດຍ ດຽວກໍຊິນເນາະ ອັນນີ້ເປັນຄັ້ງແລກທີ່ວ່າເປີດໃຈ ກໍຊິແບບຕື່ນເຕັ້ນແດ່ບໍ່? ໂດຍ. ເຫັນໃນຊ່ອງຢູທູບບໍ່ ຫຼືວ່າໝູ່ຄູ່ແນະນຳ? ເຫັນໃນຢູທູບ. ກໍເບິ່ງຄືກັນເນາະ. ໂດຍ ເບິ່ງຄືກັນ ເຫັນແຕ່ດົນແລ້ວ ແຕ່ກໍບໍ່ກ້າ ໄດ້ແຕ່ເບິ່ງ. ໂດຍ ມື້ນີ້ນີ້ອອກມາເປີດໃຈແມ່ນບໍ່? ໂດຍ. ຢາກໄດ້ຜູ້ຊາຍປະມານໃດ ມີສະເປັກຢູ່ບໍ່? ໂດຍ. ຢາກໄດ້ປະມານຈັກປີຫາຈັກປີຜູ້ບ່າວ? 60 ລົງມາ. 60 ລົງມາຫາ 25 ບໍ່? ໂດຍ. ໂດຍ ຄັນລຸ້ນເຈົ້າຂອງ ຫຼືວ່ານ້ອຍກວ່ານີ້ ບໍ່ມັກບໍ່ ຫຼືແນວໃດ? ບໍ່ມັກ. ບໍ່ມັກໄວລຸ້ນ. ໂດຍ ຄືຕອນນີ້ນີ້ ເຈົ້າໂສດມານີ້ດົນແລ້ວບໍ່? ໂດຍ ດົນເຕີບລະ. ໃນແບບໄລຍະທີ່ວ່າເຮົາໂສດນີ້ ກໍມີຜູ້ບ່າວເຂົ້າມາຈີບເຂົ້າມາຫຍັງຢູ່ບໍ່? ບໍ່ມີ. ເຮົາເປີດໃຈຢູ່ ແຕ່ວ່າບໍ່ມີໃຜເຂົ້າມາຈັ່ງຊີ້ບໍ່ ຫຼືວ່າບໍ່ເປີດໃຈໃຫ້ໃຜເຂົ້າມາເລີຍ? ບໍ່ໄດ້ລົມກັບຜູ້ໃດ. ຕອນນັ້ນນີ້ຍັງບໍ່ທັນຢາກເປີດໃຫ້ໃຜເຂົ້າມາ. ໂດຍ. ແຕ່ວ່າຕອນນີ້ນີ້ພ້ອມແລ້ວ? ພ້ອມແລ້ວ. ໂດຍ ປັດຈຸບັນນີ້ເຈົ້າເຮັດວຽກເຮັດງານຫຍັງກໍ? ເປັນພີ່ລ້ຽງ ເຮັດງານຢູ່ໄທ. ລ້ຽງນ້ອງເນາະ. ໂດຍ. ພີ່ລ້ຽງນີ້ຄືລ້ຽງຈັກຄົນ ຫຼາຍບໍ່? ລ້ຽງຄົນດຽວ ຢູ່ກັບນາຍຈ້າງ. ຄືເຄີຍໄປຝັ່ງໄທຫຼາຍເທື່ອແລ້ວບໍ່? ເຄີຍໄປເທື່ອດຽວ. ເທື່ອດຽວ. ເງິນເດືອນນີ້ກໍໂອເຄຢູ່ບໍ່? ເງິນເດືອນເພິ່ນໃຫ້ 12,000. ປັດຈຸບັນນີ້ກໍຍັງເຮັດວຽກອັນນັ້ນບໍ່? ໂດຍ ພີ່ລ້ຽງນະ? ຍັງເຮັດເປັນພີ່ລ້ຽງ. ແລະອັນນີ້ຫາກັບມາຕໍ່ບັດຊື່ ໆ? ໂດຍ ກັບມາຕໍ່ບັດ. ອໍ ປະມານແບບມື້ໃດຊິໄດ້ກັບໄປອີກ? ມື້ອື່ນກໍກັບແຫຼະ. ເອົ້າ ມາໄວໄປໄວເດ້. ບັດຫາແລ້ວ ແລ່ນຕໍ່ຮຽບຮ້ອຍແລ້ວ. ໂດຍ. ໄວເນາະ. ຄືເຮົາໄປເຮັດງານແບບນີ້ ເຮົາກໍຊິມີແບບເວລາຕອບເພິ່ນຢູ່ບໍ່? ມີ ຕອນແລງຈັ່ງຊີ້ນະ ຕອນ 8 ໂມງ 9 ໂມງ ຕອນເຮົາເລີກງານ. ຄັນເປັນຊ່ວງກາງເວັນ ອາດຈະຄຸຍບໍ່ໄດ້ບໍ່ ຫຼືແນວໃດ? ກາງເວັນຕອບໄດ້ເລັກນ້ອຍ ຕອນທ່ຽງຈັ່ງຊີ້ນະ. ໂດຍ. ວ່າງກິນເຂົ້າ ແລ້ວກໍຕອບແຊັດໄດ້ເລັກນ້ອຍ ແລ້ວກໍເຮັດວຽກ. ຜູ້ບ່າວນີ້ອາດຈະໄດ້ຄຸຍແຕ່ຍາມແລງເນາະ. ໂດຍ. ສູງສຸດເຮົານອນປະມານຈັກໂມງ? 8 ໂມງ. ໂອ້ ແຕ່ວ່າມື້ໃດລົງໂທລະສັບກໍບໍ່ໄດ້ນອນ. ຫາກເປັນວຽກທີ່ວ່າຢູ່ໃນເຮືອນຢູ່ແລ້ວເນາະ. ໂດຍ. ນອກຈາກລ້ຽງນ້ອງແລ້ວ ຄືແບບວ່າເຮັດວຽກບ້ານນຳບໍ່ ຫຼືວ່າບໍ່ໄດ້ເຮັດ? ເຮັດວຽກບ້ານນຳ. ເປັນທັງແມ່ບ້ານ ເປັນທັງພີ່ລ້ຽງບໍ່? ໂດຍ. ຄືຢູ່ແບບວ່າຝັ່ງໄທ ຈັງຫວັດອີ່ຫຍັງ ເວົ້າໄດ້ບໍ່? ຢູ່ແຖວກະເສດ. ເປັນແນວໃດຄືວ່າເລືອກງານພີຣຽດ? ມັນບໍ່ໄດ້ວົນນຳຜູ້ໃດ ຢູ່ຜູ້ດຽວ. ມັກຢູ່ແບບງຽບໆບໍ່? ໂດຍ. ສ່ວນໂຕເຈົ້າເປັນຄົນແບບນິໄສເປັນປະມານໃດ? ມັກແບບງຽບໆຫັ້ນນະ. ເຈົ້າຫັ້ນໃດ? ໂດຍ. ເປັນຄົນໃຈເຢັນບໍ່ ຫຼືໃຈຮ້ອນ? ເປັນຄົນໃຈເຢັນ. ໂອ້ ບັດຜູ້ບ່າວທີ່ຊິເຂົ້າມານີ້ເດ ຢາກໄດ້ຄົນທີ່ນິໄສໃຈຄໍເປັນແບບໃດ? ຢາກໄດ້ຄົນໃຈເຢັນຄືກັນ. ໃຈເຢັນວ່າຊັ້ນເນາະ. ເລື່ອງຮູບຮ່າງໜ້າຕານີ້ຄືໂຟກັສຢູ່ບໍ່? ຢາກໄດ້ຄົນທີ່ໜ້າຕາດີບໍ່ ຫຼືວ່າແບບໃດ? ບໍ່ ບໍ່ໄດ້ໂຟກັສ. ແຕ່ວ່າບໍ່ຢາກໃຫ້ຈ່ອຍປານໃດ ມັກຄົນອ້ວນ. ເອີ ມັກອວບໆແດ່. ໂດຍ. ຄັນຄືແບບວ່າ ສ່ຳເຮົາ ຫຼືວ່າສ່ຳເຮົານີ້ຜ່ານບໍ່? ໝາຍເຖິງຫຸ່ນຫອຍ. ຫຸ່ນຫອຍ. ຫຼືວ່າລື່ນເຮົາເດັກ? ອ້ວນກວ່າເຮົາໜ້ອຍ. ມັກແບບນັ້ນເນາະ. ໂດຍ. ເນັ້ນທີ່ຄວາມອ້ວນ. ແມ່ນ. ແບບວ່າເລື່ອງສູງ ເລື່ອງຄວາມຕ່ຳອີ່ຫຍັງນີ້ເດ? ບໍ່ໄດ້ເລືອກ. ເລື່ອງອາຊີບການງານນີ້ໂຟກັສຄືກັນບໍ່? ຢາກໄດ້ຄົນທີ່ດູແລເຮົາໄດ້ຫັ້ນນະ. ເຮັດງານຫຍັງກໍໄດ້. ໂດຍ. ຂໍພຽງແຕ່ວ່າເພິ່ນດູແລເຮົາໄດ້ເນາະ. ໂດຍ. ມັກຢູ່ບໍ່ຜູ້ບ່າວສູບຢາ? ສູບຢາບໍ່? ຖ້າດູດພອດໄດ້ຢູ່. ໂອ້. ດູດພອດ. ຊິມີໜຸ່ມໆດູດພອດຢູ່ບໍ່ເນາະ? ສູບຢາກໍໄດ້ຢູ່. ມີແຕ່ໜຸ່ມລຸ້ນໃຫຍ່ຊ້ຳ. ເອົາ ກໍຖືວ່າຜ່ານຢູ່ເນາະ ດູດບຸຫຼີ່ທຳມະດາຍັງໄດ້ຢູ່. ໄດ້. ກິນເຫຼົ້າກິນເບຍ ໄປຫຼິ້ນໄປທ່ຽວໄດ້ບໍ່? ມັກຢູ່ບໍ່? ໄດ້. ອະນຸຍາດຢູ່ເນາະ. ໂດຍ. ສ່ວນໂຕເຈົ້າເອງມັກຫຼິ້ນມັກທ່ຽວຢູ່ບໍ່? ບໍ່ ຂ້ອຍບໍ່ມັກໄປ. ກິນເຫຼົ້າກິນເບຍໄດ້ຢູ່ບໍ່ຊະ? ໄດ້ເລັກນ້ອຍ. ມີໂລກປະຈຳໂຕບໍ່? ບໍ່ມີ. ໂດຍ. ພຽງແຕ່ເຮົາບໍ່ຢາກຊື່ໆເນາະ. ໂດຍ. ກໍກິນໄດ້ທຸກຢ່າງແຕ່ບໍ່ຢາກ. ແມ່ນ. ມີໝູ່ມີຄູ່ຫຼາຍຢູ່ບໍ່? ບໍ່ຄ່ອຍມີໝູ່. ເຈົ້າຫັ້ນນະ? ໂດຍ. ເອີ ປະມານແບບວ່າຈັກເດືອນຈັ່ງກັບມາຢ້ຽມລູກ? ໄປເຮັດງານ. ເດືອນໜຶ່ງກໍມາ ຊິມາທຸກເດືອນ ມາຕໍ່ບັດ ແລ້ວກໍເລີຍຢ້ຽມລູກ ແລ້ວກໍເມືອ. ກໍຄືໄດ້ມາລາວທຸກເດືອນເລີຍເນາະ. ໂດຍ. ຄັນສຳລັບແບບວ່າຜູ້ບ່າວຝັ່ງໄທນີ້ ຖ້າເພິ່ນຢາກໄປຫາຢູ່ພຸ້ນເລີຍເດຊະ ໄປໄດ້ບໍ່ ຫຼືແບບໃດ? ໄດ້ຢູ່ ແຕ່ກໍລົມກັນເບິ່ງກ່ອນ. ໂດຍ. ແຕ່ກໍບໍ່ກ້າປານໃດ. ບໍ່ກ້າປານໃດ. ເຄີຍນັດເຈີຜູ້ບ່າວຢູ່ຝັ່ງໄທຢູ່ບໍ່? ບໍ່ ບໍ່ເຄີຍພໍ້. ຖ້າເພິ່ນຊິໄປຫານີ້ຕ້ອງນັດຄັກແນ່ບໍ່? ໂດຍ ຕ້ອງນັດກັນຄັກແນ່. ເອີ ມັນເປັນເຮືອນຊານຂອງເພິ່ນເນາະ ຖ້າຊິໄປແບບວ່າ ໂດຍ ເລີຍມັນກະອາດຈະດູບໍ່ດີເນາະ. ໂດຍ. ຖ້າວ່າເພິ່ນນັດອອກມາເຈີຢູ່ນອກເນາະ ກະສະດວກອອກມາບໍ່? ສະດວກຢູ່. ກະບໍ່ເປັນຕາຢ້ານປານໃດເນາະ. ໂດຍ ບໍ່ເປັນຕາຢ້ານ. ໂດຍ. ໃນໃຈເລິກໆ ມັກຜູ້ຊາຍທາງໃດ? ຜູ້ບ່າວລາວ ຜູ້ບ່າວໄທ ຫຼືວ່າຢູ່ຕ່າງປະເທດ? ທາງໃດກໍໄດ້. ບໍ່ເລືອກເນາະ. ບໍ່ໄດ້ເລືອກ ຂໍແຄ່ໃຈເຢັນ ແລ້ວກໍດູແລເຮົາໄດ້. ຜູ້ຊາຍຂີ້ຫຶງຂີ້ຫວງກໍແບບມັກຢູ່ບໍ່? ແບບວ່າຢາກໃຫ້ເຮົາບອກຕະຫຼອດນະ ເວລາໄປຫັ້ນໄປນີ້. ບອກໄດ້ຢູ່. ເວລາໂທມາຕ້ອງຮັບ ອີ່ຫຍັງປະມານນີ້ຫັ້ນນະ. ແຕ່ວ່າໃຫ້ມີເຫດຜົນຈັ່ງຊີ້ ເຮົາເຮັດງານຈັ່ງຊີ້ນະ. ເອີ ເຮົາເຮັດງານກະ ເຮົາກໍຊິບໍ່ໄດ້ຮັບເອົາແຫຼະ ເຮົາກໍຊິບອກວ່າເຮັດງານຈັ່ງຊີ້ນະ. ຄັນບອກແລ້ວຢາກໃຫ້ເຂົ້າໃຈຄວາມໝາຍເນາະ. ໂດຍ ຢາກໃຫ້ເຂົ້າໃຈ. ກໍຊິມີປະມານແບບວ່າເພິ່ນໂທມາແລ້ວຢາກໃຫ້ຮັບເລີຍປະມານນີ້ຫັ້ນນະເນາະ. ກໍຊິມີຫຼາຍຮູບແບບ ໜຸ່ມໆຂອງເຮົາກໍຊິມີທັງໃຈຮ້ອນໃຈເຢັນຄືວ່າຫັ້ນແຫຼະ. ແນວໃດເຈົ້າກໍເລືອກເບິ່ງເນາະ. ໂດຍ. ເອີ ມັກແບບໃດ ແບບໃດໂອເຄກໍຄຸຍ ຄັນແບບໃດທີ່ວ່າຄຸຍແລ້ວບໍ່ໂອເຄກໍບອກເພິ່ນໄປກໍໄດ້. ໂດຍ. ຖ້າເພິ່ນຢາກຕິດຕໍ່ຫາເຮົາກໍມີຊ່ອງທາງຕິດຕໍ່ຢູ່ບໍ່? ທາງເຟສບຸກ. ອໍ ລາຍກໍມີບໍ່? ໂດຍ ລາຍມີຢູ່. ຕັ້ງຮຽບຮ້ອຍແລ້ວ. ໂດຍ. ໂອເຄຊັ້ນເນາະ ຖືວ່າສະດວກສະບາຍ. ເຄີຍເຂົ້າໂຮງຮຽນຢູ່ບໍ່? ເຄີຍເຂົ້າຢູ່. ຮຽນຮອດຫ້ອງໃດ? ຫ້ອງ ມ.1. ສື່ສານໄດ້ປົກກະຕິບໍ່? ໂດຍ. ລາວໄທນີ້ຖືວ່າລຽບຮ້ອຍ. ໂດຍ. ພິມເກັ່ງເນາະ ໄດ້ຢູ່. ໄດ້ຢູ່. ກໍຖືວ່າໜ້າຈະບໍ່ມີບັນຫາຫຍັງ ເວລາຜູ້ບ່າວທັກມາຄຸຍກໍແບບຕອບເພິ່ນແດ່ເດີ. ໂດຍ. ເປັນຄົນປະມານແບບເວົ້າໜ້ອຍຈັ່ງຊີ້ບໍ່? ໂດຍ. ໂອ້ ຮູ້ແນວຊິເວົ້າ. ຄັນຖາມກໍເວົ້າ ຄັນເພິ່ນບໍ່ຖາມກໍບໍ່ຮູ້ແນວຊິເວົ້ານຳເພິ່ນ. ຄັນສົມມຸດວ່າຢູ່ກັບໝູ່ກັບຄູ່ກໍມັກປາກມັກເວົ້າແບບເຮຮາອີ່ຫຍັງຢູ່ບໍ່? ບໍ່ ໝູ່ຖາມກໍເວົ້າ ໝູ່ບໍ່ຖາມກໍຢູ່ຊື່ໆ. ປາດໂທ້ ຜູ້ຊາຍທີ່ຊິຈີບເພິ່ນນີ້ຕ້ອງເຂົ້າຫາຜູ້ຍິງຄ່ອນຂ້າງວ່າເກັ່ງເນາະ ຈັ່ງຊິຄຸຍກັບເພິ່ນໄດ້. ສະໄຕເປັນປະມານນີ້ຢູ່ແລ້ວເນາະ. ໂດຍ. ຄືຖ້າສົມມຸດວ່າເຈີຄົນທີ່ໃຊ່ນີ້ ຄືພ້ອມສ້າງຄອບຄົວອີກຄັ້ງບໍ່ ຫຼືວ່າແບບໃດ? ໂດຍ ພ້ອມສ້າງເລີຍ ຖ້າເຈີຄົນທີ່ໃຊ່. ຄິດວ່າຈະໃຊ້ເວລາດົນບໍ່? ປະມານຈັກເດືອນ ຈັກປີ? ອັນນີ້ບໍ່ຮູ້ຄືກັນ. ດຽວຂໍລົມເບິ່ງກ່ອນ ອີ່ຫຍັງປະມານນີ້. ຄັນໄດ້ລົມນີ້ອາດຈະເບິ່ງອອກຈັ່ງຊີ້ບໍ່? ໂດຍ. ເຄີຍເບິ່ງຄົນຢູ່ບໍ່ ແບບວ່າຄົນນີ້ເປັນປະມານໃດ ປະມານໃດ? ເຮົາໃຊ້ເວລາດົນບໍ່ຈັ່ງຊິຮູ້? ບໍ່ເຄີຍເບິ່ງ. ເບິ່ງຄົນບໍ່ອອກຊ້ຳເນາະ. ໂດຍ ເບິ່ງຄົນບໍ່ອອກ. ຕ້ອງລອງເນາະທຸກຄົນ ເປີດໃຈແບບວ່າອອກສູ່ໂລກກວ້າງ ລອງເບິ່ງ. ໃນຄວາມຄິດນີ້ ຄິດວ່າຈະມີຄົນແບບເຂົ້າມາຢູ່ບໍ່? ຄິດວ່າ ຄືຊິບໍ່ມີໃຜ ກໍເລີຍມາເປີດໃຈ. ບໍ່ມີຄົນລົມນຳ. ໂດຍ ຂໍອະນຸຍາດຖາມ ຢູ່ເຮືອນຢູ່ຊານມີອ້າຍນ້ອງກັນຈັກຄົນ? ມີສີ່ຄົນ. ເຈົ້າເປັນຄົນທີເທົ່າໃດ? ຄົນທີສາມ. ຍັງມີນ້ອງຫຼ້າຢູ່. ໂດຍ. ຍິງຫຼືຊາຍ? ຜູ້ຍິງ. ໝາຍເຖິງວ່າອ້າຍນ້ອງຍິງເບິດເລີຍ? ຜູ້ຊາຍຜູ້ໜຶ່ງ ກະນັ້ນຜູ້ຍິງເບິດ. ເຖົ້າພໍ່ເຖົ້າແມ່ກໍຍັງຢູ່ນຳກັນບໍ່? ໂດຍ. ປະມານຈັກປີ ເຖົ້າພໍ່ກັບເຖົ້າແມ່? ພໍ່ນະ 50 ແມ່ນະ 45. ຄືພໍ່ກັບແມ່ເພິ່ນໂອເຄບໍ່ ທີ່ເຮົາຈະແບບເລີ່ມຕົ້ນຊີວິດໃໝ່? ໂອເຄຢູ່. ເພິ່ນອະນຸຍາດຢູ່ບໍ່? ໂດຍ. ກໍເຄີຍຖາມເພິ່ນຢູ່ແມ່ນບໍ່? ເຄີຍຖາມຢູ່. ແບບວ່າຖ້າຈະມີແບບສາມີໃໝ່ນີ້ ຄືແບບເພິ່ນພ້ອມບໍ່ ຫຼືວ່າແນວໃດຫັ້ນນະ? ໂດຍ. ກໍຄືໄດ້ເນາະ. ໄດ້. ໂດຍ ເວລາທີ່ວ່າເຮົາຄົບໃຜຄົນໃດຄົນໜຶ່ງນີ້ ຕ້ອງໃຫ້ພໍ່ກັບແມ່ສະແກນໃຫ້ຄັກແນ່ບໍ່ ຫຼືວ່າເຮົາເລືອກເອງ? ເຮົາເລືອກເອງ. ຖ້າເຮົາມັກແຕ່ວ່າພໍ່ແມ່ບໍ່ມັກ ເຮັດແນວໃດ? ເຮົາກໍມັກຢູ່ນັ້ນແຫຼະ. ເຮົາກໍມັກຢູ່ຫັ້ນນະ. ຖ້າເຮົາມັກ ເຮົາກໍມັກຢູ່ນັ້ນແຫຼະ. ເພາະວ່າເຮົາຊິຢູ່ນຳອີ່ຫຍັງນຳຈັ່ງຊີ້ນະ. ຕົງດີເນາະ. ກໍຄືຖ້າພໍ່ແມ່ບໍ່ມັກ ກໍຊິພະຍາຍາມເຮັດໃຫ້ເພິ່ນມັກເນາະ. ໂດຍ. ໂດຍ ກໍຊິປະມານນີ້ ສຳລັບເພິ່ນເນາະທຸກຄົນ. ເພາະວ່າເຄີຍຖາມສາວໂສດຫຼາຍຄົນເນາະ ບາງຄົນກໍອາດຈະເລີກເລີຍປະມານນີ້ນະ ຖ້າພໍ່ແມ່ບໍ່ມັກ. ສຳລັບເຈົ້ານີ້ກໍຊິມັກຢູ່ຫັ້ນເນາະ. ຖ້າວ່າເຮົາມີແຟນອາຍຸຫຼາຍ ແບບລຸ້ນດຽວ ຄາວດຽວກັບແບບພໍ່ກັບແມ່ເຮົາປະມານນີ້ນະ. ໂດຍ. ຄິດວ່າຈະແບບຮັບໄດ້ແທ້ໆບໍ່? ໂດຍ ຮັບໄດ້. ຊິແບບວ່າບໍ່ອາຍໝູ່ອາຍຄູ່ບໍ່? ບໍ່. ຂ້ອຍມັກຄົນແກ່. ນັ້ນ ມັກຄົນມີອາຍຸ. ຍຸກນີ້ມັນທັນສະໄໝແລ້ວເນາະ. ໂດຍ. ອາດຈະບໍ່ຄືຄາວກ່ອນເນາະ. ຊ່ວງນີ້ເພິ່ນ ບໍ່ແມ່ນຊ່ວງນີ້ນະ ສະໄໝນີ້ເພິ່ນເປີດກວ້າງວ່າຊັ້ນຊະ. ໂດຍ ແຕ່ກ່ອນອາຍ. ອາຍ ບໍ່ກ້າເວົ້າ. ໂດຍ ຢູ່ບ້ານເຮົາເຄີຍໄປທ່ຽວຢູ່ໃສຢູ່ບໍ່? ບໍ່ໄດ້ໄປ. ແບບໄປທ່ຽວສະຖານທີ່ງາມໆ ບ່ອນຫັ້ນບ່ອນນີ້ກໍບໍ່ໄດ້ໄປ? ບໍ່ເຄີຍໄປ. ໄປໄທກໍແບບວ່າເພິ່ນພາໄປທ່ຽວຢູ່ບໍ່? ຍັງບໍ່ໄດ້ພາໄປ ມີແຕ່ເຮັດວຽກ. ວັນຢຸດກໍຢູ່ໃນບ້ານ. ບໍ່ເຫງົາບໍ່? ຖາມແດ່ ແບບ ເຫງົາຢູ່ ແຕ່ກະມັນບໍ່ມີຜູ້ໃດເວົ້ານຳຈັ່ງຊີ້ນະ ກະຈຳເປັນ. ອົດເອົາບໍ່? ອົດເອົາ. ໃນໃຈຢາກໄປທ່ຽວຢູ່ບໍ່ ຢູ່ຝັ່ງໄທ? ກະຄິດຢູ່ ຖ້າມີຄົນຊວນກະຢາກໄປຢູ່. ໂດຍ ຄິດວ່າຢາກໄປທ່ຽວແຖວໃດ? ແຖວໃດກະໄດ້. ໂດຍ ທະລົງທະເລໄປໄດ້ເບິດເນາະ. ໂດຍ. ຂໍອະນຸຍາດຖາມກັບມາທີ່ລູກເນາະ ຕອນນີ້ ໂດຍ ເພິ່ນຮຽນບໍ່? ຍັງບໍ່ໄດ້ເຂົ້າໂຮງຮຽນ. ອາຍຸໄດ້ຈັກປີລະ? ຜູ້ໜຶ່ງ 6 ປີ ຜູ້ໜຶ່ງປີປາຍ. ຍັງບໍ່ທັນໄດ້ເຂົ້າຈັກຄົນເລີຍເນາະ. ໂດຍ. ຜູ້ນ້ອຍນີ້ຍັງກິນນົມ? ຍັງກິນນົມຢູ່. ຄ່າໃຊ້ຈ່າຍແບບວ່າສົ່ງມາບ້ານແຕ່ລະເດືອນນີ້ຫຼາຍບໍ່? ເດືອນລະ 5000 ຖ້າຕີເປັນເງິນໄທ. ໂດຍ ຄ່ານົມຄ່າຂະໜົມຫຍັງຊີ້. ໂດຍ. ຄືເຮົາເອງກໍເຫຼືອໄວ້ໃຊ້ໄວ້ເກັບ ມີຢູ່ບໍ່ ແບບເຫຼືອເກັບເຫຼືອຫຍັງ? ມີຢູ່ເລັກນ້ອຍ ພໍໄດ້ໃຊ້ໄດ້ຈ່າຍ. ຖືວ່າປະຢັດເຕີບເນາະ. ໂດຍ. ໝື່ນກວ່າ ຝາກມາທາງບ້ານນີ້ ເຮົາໃຊ້ຈ່າຍນີ້. ໂດຍ. ຕອນນີ້ມີຫຍັງແລ້ວເປັນຂອງເຮົາ? ລົດລາງ ບ້ານ? ລົດຍັງບໍ່ມີ. ສະແດງວ່າບ້ານມີແລ້ວ? ບ້ານມີແລ້ວ ແຕ່ເຮັດຍັງບໍ່ທັນແລ້ວ. ກຳລັງແບບວ່າເລີ່ມຕົ້ນບໍ່ ຫຼືຈັກເປີເຊັນແລ້ວ? ໄດ້ 50 ເປີເຊັນແລ້ວ. ໂດຍ ຖືວ່າເກັ່ງແດ່ເນາະທຸກຄົນ ອາຍຸ 25 ປີແລ້ວກະ ຊິວ່າໃດ ຫາແບບ ຫາ ຫຼືວ່າສ້າງໄດ້ 50 ເປີເຊັນແລ້ວ ຖືວ່າເກັ່ງເຕີບເນາະ. ສ້າງຢູ່ເຮືອນແມ່ເພິ່ນບໍ່? ໂດຍ ສ້າງຢູ່ເຮືອນແມ່ຕົວເອງ. ເປັນດິນດອນຕອນຫຍ້າແບບຂອງແມ່ເລີຍ. ໂດຍ. ຄືເຮົາໄປແບບ ໄປຫາເງິນຫາຄຳແບບນີ້ແຫຼະ ພໍ່ແມ່ເປັນຄົນດູແລເບິດເລີຍບໍ່? ແມ່ນ ພໍ່ແມ່ເປັນຄົນດູແລໃຫ້ເບິດ. ຄັນແບບວ່າຫັ້ນນີ້ກໍແມ່ນເພິ່ນເບິ່ງໃຫ້ເນາະ. ໂດຍ. ລູກເຕົ້ານີ້ກໍ ຖ້າຄິດຮອດນີ້ແມ່ນເຮັດແນວໃດ? ໂທເອົາ? ໂທຫາ. ທຸກມື້ເລີຍບໍ່? ບໍ່ ອາທິດລະເທື່ອ. ເພິ່ນກໍແບບວ່າຕິດເຮົາຢູ່ບໍ່? ລູກບໍ່ໄດ້ຕິດ ຕິດແມ່. ຕິດຄົນລ້ຽງພຸ້ນແຫຼະເນາະ. ໂດຍ. ແບບວ່າຄົນໃກ້ຊິດຫັ້ນນະ ໝາຍເຖິງປະມານແບບນັ້ນເນາະທຸກຄົນ. ທີນີ້ຖ້າວ່າມື້ໜ້າມື້ໃນເນາະ ເຈີຄົນທີ່ໃຊ່ ເພິ່ນຢາກມາແຕ່ງມາຂໍ ເອົາໄປຢູ່ນຳເພິ່ນໄດ້ບໍ່? ໄປຢູ່ນຳເພິ່ນ ຖ້າມີກໍຢາກໄປຢູ່ນຳເພິ່ນເດືອນໜຶ່ງ ແລ້ວກໍຢາກມາຢ້ຽມລູກເດືອນໜຶ່ງຈັ່ງຊີ້ນະ ຢາກມາຫາລູກທຸກເດືອນ. ໝາຍເຖິງວ່າສາມາດແບບໄປຢູ່ກິນນຳເພິ່ນໄດ້? ອໍ ໂດຍ ໄດ້. ແບບໄປຕັ້ງຫຼັກປັກຖານຢູ່ບ້ານເພິ່ນກະໄດ້ເນາະ. ໂດຍ. ໂອ້ ຝັ່ງໄທຕ່າງປະເທດໄປໄດ້ເບິດເນາະ. ໂດຍ. ເອົາ ມາລຸ້ນກັນວ່າເພິ່ນຊິເຈີເນື້ອຄູ່ທາງໃດເນາະທຸກຄົນ ຊິເປັນຝັ່ງລາວ ຝັ່ງໄທ ຫຼືວ່າຢູ່ຕ່າງປະເທດ. ເຄີຍລົມຢູ່ບໍ່ລະຜູ້ບ່າວຕ່າງປະເທດ? ບໍ່ເຄີຍຈັກເທື່ອ. ເຈົ້າຊິເຄີຍບັດນີ້ບໍ່ຈັກເນາະ. ຄືສຸດທ້າຍນີ້ມີຫຍັງຢາກຝາກເຖິງຜູ້ບ່າວຢູ່ບໍ່ ທີ່ເພິ່ນຈະເຂົ້າມາຄຸຍນຳເຮົາ? ສົມມຸດວ່າເພິ່ນເບິ່ງເຈົ້າຢູ່ເນາະ ເຈົ້າຢາກຝາກຫຍັງເຖິງເພິ່ນ? ມາລົມຂ້ອຍແດ່ເດີ ຂ້ອຍບໍ່ມີຜູ້ເວົ້ານຳ. ໂດຍ. ທັກມາຫຼິ້ນນຳແດ່. ເຫງົາແຮງເນາະ. ໂດຍ. ມື້ນີ້ນີ້ແມ່ນຈະກັບໄປບ້ານເລີຍບໍ່? ໂດຍ ມື້ນີ້ກັບໄປຫາລູກ ແລ້ວກະມື້ອື່ນ ແລ້ວກະກັບໄທ. ໂອ້ ເປັນແບບນີ້ທຸກໆເດືອນເລີຍ? ໂດຍ. ສົມມຸດວ່າເຮົາລາເປັນທິດບໍ່ໄດ້ບໍ່? ໄດ້ຢູ່ ແຕ່ວ່າບໍ່ຢາກລາດົນ. ຄັນວ່າມື້ໃດເນາະ ມື້ໃດທີ່ວ່າເຮົາບໍ່ໄດ້ໄປ ເພິ່ນກໍໄລ່ເງິນໄລ່ຫຍັງໃຫ້ເຮົາປົກກະຕິບໍ່? ໂດຍ ໄລ່ໃຫ້ປົກກະຕິ. ແຕ່ສາເຫດທີ່ແບບວ່າບໍ່ຢາກຢູ່ດົນນີ້ຄືອີ່ຫຍັງ? ຄືແບບວ່າຢາກມີມື້ຢຸດຫັ້ນນະ ຢູ່ພຸ້ນກໍຢາກຢຸດຈັ່ງຊີ້ ເຮົາມາໄດ້ຫຼາຍມື້ ເຮົາເມືອເຮັດວຽກ ເຮົາກໍຢາກຢຸດ ເມື່ອຍຈັ່ງຊີ້. ຖ້າວ່າແຕ່ລະເດືອນນີ້ເພິ່ນມີມື້ຢຸດໃຫ້ບໍ່? ໂດຍ. ໂອ້ ເພິ່ນຈະເປັນແບບຢຸດທ້າຍເດືອນບໍ່ ຫຼືວ່າຕົ້ນເດືອນ? ຢຸດທຸກອາທິດ. ໂອ້ ອາທິດໜຶ່ງນີ້ພັກມື້ໃດ? ມື້ວັນຈັນ. ສະແດງວ່າອອກໄປຫຼິ້ນໄປທ່ຽວໄດ້ວັນຈັນນີ້ເນາະ. ໂດຍ. ຄັນບໍ່ເມື່ອຍ. ຄັນບໍ່ເມື່ອຍ. ໂດຍ ລືມຖາມ ຖ້າວ່າເປັນພໍ່ຮ້າງພໍ່ໝ້າຍເນາະ ມີລູກຕິດຄືກັນກັບເຮົາ ແລະເພິ່ນຢາກເຂົ້າມາທຳຄວາມຮູ້ຈັກ ຢາກເຂົ້າມາຈີບປະມານນີ້ ເຈົ້າຮັບໄດ້ບໍ່? ໂດຍ ຮັບໄດ້. ຄິດວ່າຈະເຂົ້າກັບລູກເພິ່ນໄດ້ບໍ່? ບໍ່ຮູ້ຄືກັນ. ຕ້ອງລອງເນາະ. ໂດຍ. ຫາກເທົ່າທີ່ເຈົ້າຢູ່ຕອນນີ້ກໍເຂົ້າກັບເດັກນ້ອຍແລ້ວນີ້ ແມ່ນບໍ່? ເດັກນ້ອຍປະມານຈັກປີກໍທີ່ວ່າເຈົ້າເບິ່ງຢູ່? 4 ປີ. ເພິ່ນກໍຈັກຄວາມແລ້ວເນາະ. ໂດຍ. ທຸກສິ່ງທຸກຢ່າງແມ່ນເບິ່ງເບິດເລີຍບໍ່? ເບິ່ງເບິດເລີຍ. ຄືລູກເຮົາເອງ. ແມ່ນ. ນັບຕັ້ງແຕ່ກິນຢູ່ຫຼືຫຍັງທຸກຢ່າງເນາະ. ແມ່ນ. ເມື່ອຍບໍ່? ກະເມື່ອຍຢູ່ ແຕ່ກະຫາເງິນ. ໃນຊີວິດກໍຄືແບບເຄີຍມີໂມເມັນທີ່ວ່າທໍ້ ຫຼືວ່າຄິດຫຼາຍຢູ່ບໍ່? ເຄີຍຢູ່. ເບິ່ງຊົງເພິ່ນເປັນຄົນແບບວ່າມີຄວາມສຸກຕະຫຼອດນະ ຊົງຊິບໍ່ໂສກບໍ່ເສົ້າປະມານນີ້ ກໍມີຄືກັນເນາະ. ຍິ້ມໄວ້ກ່ອນ. ກໍມີໂມເມັນທີ່ຄິດຫຼາຍຢູ່. ໂດຍ. ຄິດຫຼາຍສຸດນີ້ເປັນເລື່ອງອີ່ຫຍັງ? ເລື່ອງລູກ. ເຮົາລ້ຽງຄົນດຽວ ຊຶ່ງເທື່ອເຮົາກໍເມື່ອຍ. ເມື່ອຍ. ໝາຍເຖິງເມື່ອຍຫາເງິນຫາຄຳນີ້ບໍ່? ແມ່ນ. ແບບວ່າພໍ່ເພິ່ນບໍ່ໄດ້ສົ່ງບໍ່ໄດ້ຍື່ນເລີຍບໍ່? ເພິ່ນກໍສົ່ງຢູ່ເລັກນ້ອຍ. ເພິ່ນມີເພິ່ນກໍສົ່ງ ເພິ່ນບໍ່ມີເພິ່ນກໍບໍ່ໄດ້ສົ່ງ. ຫຼັກໆນີ້ແມ່ນຂຶ້ນຢູ່ກັບເຈົ້າເນາະ. ໂດຍ. ເດືອນໃດເພິ່ນຢາກຊ່ອຍແຫຼະ ກະຊ່ອຍປະມານນີ້. ໂດຍ. ບໍ່ໄດ້ແບບວ່າຕົກລົງກັນວ່າແຕ່ເດືອນເຈົ້າຕ້ອງຊ່ອຍຂ້ອຍເທົ່ານັ້ນເທົ່ານີ້ ບໍ່ໄດ້ເວົ້າບໍ່? ບໍ່ໄດ້ເວົ້າ. ຜູ້ໃຫຍ່ເພິ່ນບໍ່ໄດ້ຕົກລົງແບບນັ້ນ. ໂດຍ. ເພິ່ນກໍມາຮັບເອົາໄປຫຼິ້ນໄປທ່ຽວຢູ່ບໍ່? ມາຮັບຢູ່. ແຕ່ວ່າເຈົ້າກັບເພິ່ນນີ້ບໍ່ໄດ້ມີຄວາມຮູ້ສຶກອີ່ຫຍັງຕໍ່ກັນ. ແມ່ນ. ແມ່ນລະວະ? ໂດຍ. ຫຼືວ່າຍັງຄິດຮອດຢູ່? ບໍ່ໄດ້ຄິດ. ຫຼັກໆທີ່ເມື່ອຍທໍ້ກໍເລື່ອງລູກເນາະ ຫາເງິນ ໂດຍ ຫາຄຳ. ອັນເລື່ອງຜູ້ບ່າວນີ້ກໍຄິດຫຼາຍຢູ່ບໍ່? ຄິດຢູ່ ຈັກເຂົາຊິລົມເຮົາຫຼືບໍ່ຈັ່ງຊີ້ນະ. ບໍ່ມີຄວາມໝັ້ນໃຈ ເພາະວ່າບໍ່ເຄີຍລົມຜູ້ບ່າວ. ແບບບໍ່ຄ່ອຍໄດ້ອອກໄປທາງໃດເລີຍ ບໍ່ໄດ້ເຈີກັບໃຜເລີຍ. ໂດຍ ຈັ່ງຊີ້ບໍ່? ແມ່ນລະວະ? ໂດຍ. ກໍປະມານນັ້ນແຫຼະ ເປັນສາວທີ່ວ່າບໍ່ມັກຫຼິ້ນມັກທ່ຽວ ກໍຊິບໍ່ຄ່ອຍໄດ້ເຫັນໃຜເນາະ. ອັນນີ້ນີ້ລູກເພິ່ນກໍຮູ້ແລ້ວບໍ່ວ່າເຮົາມາ? ໂດຍ ຮູ້ແລ້ວ. ຄືຊິດີໃຈເນາະ. ໂດຍ. ໂດຍ ແນວໃດກໍສຳລັບ FC ທີ່ວ່າຢາກທຳຄວາມຮູ້ຈັກເນາະ ຢາກຄຸຍກັບເພິ່ນກໍສາມາດທັກມາຫາທາງເຮົາໄດ້. ດຽວຊິແຈກເປັນເຟສກັບລາຍເນາະ. ໂດຍ. ຄັນວ່າເພິ່ນຖາມເບີໂທນີ້ເຮັດແນວໃດ? ບໍ່ໄດ້ໃຫ້ເນາະ ຫຼືແນວໃດ? ໃຫ້ຢູ່ ແຕ່ວ່າຕອນນີ້ຂ້ອຍຈຳເບີຕົວເອງບໍ່ໄດ້ ຂ້ອຍບໍ່ໄດ້ສູ່ຫຼິ້ນໂທລະສັບ. ເອົາລະ ຈຳເບີຕົວເອງບໍ່ໄດ້. ໂດຍ. ເປັນເບີໄທບໍ່ ຫຼືວ່າ? ແມ່ນ ເບີໄທ. ຄືເຮົາມາແບບສີດຳມື້ນີ້ບໍ່ໄດ້ປ່ຽນຊິມບໍ່? ບໍ່ໄດ້ປ່ຽນ. ອໍ ເວລາເຮົາຫຼິ້ນອິນເຕີເນັດເຮັດແນວໃດ? ມາຈັ່ງຊີ້ກໍບໍ່ໄດ້ຫຼິ້ນແຫຼະ. ບໍ່ໄດ້ຫຼິ້ນ ເພາະວ່າມາດຳມື. ຄັນຜູ້ບ່າວຊິທັກມາຕອນແລງນີ້ກໍທັກບໍ່ໄດ້ເນາະ. ທັກບໍ່ໄດ້. ໂອເຄ ກໍມີແຕ່ປະມານນັ້ນເນາະທຸກຄົນ. ຊິໃຫ້ເພິ່ນໄປພັກຜ່ອນກ່ອນ ເພາະວ່າເພິ່ນຫາກະເດີນທາງມາຮອດຝັ່ງລາວເນາະ. ແນວໃດກະຢ່າລືມຕອບແຊັດເພິ່ນແດ່ເດີເນາະ. ໂດຍ. ເວລາທີ່ເພິ່ນທັກມາ ຊິມີທັງຄົນທີ່ມີໂປຣໄຟລ໌ ແລ້ວກໍບໍ່ມີເດີ. ໂດຍ. ເພິ່ນບໍ່ມີໂປຣໄຟລ໌ ແຕ່ວ່າເພິ່ນມີຕົວຕົນ. ໂດຍ. ໂດຍ ເພາະວ່າບອກໄວ້ກ່ອນ ຢ້ານເຈົ້າບໍ່ກ້າຄຸຍກັບເພິ່ນນະ. ໂດຍ. ໂອເຄ ສຳລັບຄລິບນີ້ ສາວບຸນປຽງ ແລະກະສາວໂສດ ຊິໄດ້ຂໍໂຕໂຈ້ໄວ້ກ່ອນ. ມື້ໜ້າມື້ໃນວ່າກັນໃໝ່ເນາະ. ໂດຍ ໂດຍ ສະບາຍດີ. ສະບາຍດີ.